ສະບາຍດີ, ຍິນດີຕ້ອນຮັບເຂົ້າສູ່108 ເມກາເຮີດ ພອດແຄສ ກັບລາຍການ ນິວບີ້. ລາຍການທີ່ຈະພານັກສຶກສາໄປຮູ້ຈັກກັບເລື່ອງວຽກໆ. ຂ້າພະເຈົ້າ ສຸຈິນດາ ພູມສະຫວັນ ຮັບໜ້າທີ່ດຳເນີນລາຍການ ແລະ ມື້ນີ້ເຮົາຢູ່ນຳກັນໃນຕອນທີສີ່ ເຮົາຈະມາລົມກັນໃນຫົວຂໍ້ ເຫດຜົນທີ່ສະໝັກຕາມເວັບໄຊແລ້ວບໍ່ໄດ້ວຽກ. ເປັນຄຳຖາມຍອດຮິດເລີຍເນາະ ສຳລັບຄົນທີ່ສະໝັກວຽກ ຫຼືວ່າຝາກປະຫວັດທາງເວັບໄຊ. ອາດຈະມີຄົນທີ່ສົງໄສວ່າ ເອົ້າ ແລ້ວຖ້າໄດ້ວຽກ ແລ້ວເຂົາເຈົ້າຈະສຳພາດເຮົາແບບໃດ? ໄດ້ວຽກແທ້ບໍ່? ເຮົາຈະຮູ້ໄດ້ແນວໃດ? ຖ້າເຮົາສະໝັກຜ່ານເວັບໄຊນັ້ນແລ້ວ. ມື້ນີ້ຈີນາຈະມາເລົ່າສູ່ຟັງນຳກັນ. ຈາກທີ່ເຮົາໄດ້ຂໍ້ມູນມາເນາະ ນຳເວັບໄຊ108.job ເຊິ່ງເປັນເວັບໄຊສື່ກາງຜູ້ຊອກວຽກ ແລະ ບໍລິສັດທີ່ປະກາດວຽກ. ແນ່ນອນວ່າຈະມີບໍລິສັດທີ່ລົງປະກາດວຽກ, ແລ້ວເວລາເຮົາລົງ ຫຼືວ່າເວລາເຮົາເຂົ້າໄປເວັບໄຊ, ເຮົາຈະເຫັນບໍລິສັດຕ່າງໆ. ເຮົາຈະສາມາດສະໝັກຜ່ານເວັບໄຊຫັ້ນໄດ້ເລີຍ ແລະ ເພິ່ນບອກເຮົາເນາະວ່າ ຈະມີ40 ຫາ 50ບໍລິສັດເລີຍແຫຼະ ຕໍ່ອາທິດທີ່ມາລົງປະກາດວຽກນຳພວກເພິ່ນ. ການສະໝັກນີ້ກໍຈະມີຫຼາຍແບບ. ເຮົາຈະສາມາດ ຝາກປະຫວັດທາງເວັບໄຊເນາະ, ແລ້ວເຮົາກໍຈະອາພລາຍໄປຫາທາງບໍລິສັດໂດຍກົງ ຫຼືວ່າເຮົານີ້ຈະສົ່ງໄປຫາທາງອີເມວຂອງເພິ່ນ ແລະ ໄປທີ່ລິງ ແລ້ວກົດໄປຫາຝາກປະຫວັດກັບເວັບໄຊຂອງໂຕບໍລິສັດເອງກໍມີ. ແຕ່ມື້ນີ້ເນາະ ເຮົາຈະມາເວົ້າໃນມຸມຂອງຜູ້ຄັດກອງຊີວີ ຈາກຫຼາຍຢ່າງ, ເຊິ່ງຈະມາເລົ່າສູ່ຟັງເນາະວ່າເພິ່ນຄັດເລືອກຈາກແບບໃດແດ່ ແລະ ມັນຈະມີບັນຫາແບບໃດ. ໜຶ່ງກໍຄື ການຂຽນປະຫວັດບໍ່ຄົບຖ້ວນ. ຕົວຢ່າງເຊັ່ນເນາະ ທີ່ຢູ່, ເບີໂທ, ສະຖານທີ່ຕິດຕໍ່ຕ່າງໆ ອາດຈະລົງບໍ່ຄົບ, ເຮັດໃຫ້ເວລາທີ່ວ່າເພິ່ນຂຽນ ຫຼື ເພິ່ນຈະຕິດຕໍ່ກັບນີ້ ເຮັດໃຫ້ຕິດຕໍ່ບໍ່ໄດ້. ເມື່ອພົບເຫັນຊີວີແບບນີ້ອາດຈະເປັນບັນຫາ ເພາະວ່າ ເອົ້າ ຖ້າສົມມຸດວ່າຢາກໄດ້ຜູ້ນີ້ ແຕ່ວ່າບໍ່ສາມາດຕິດຕໍ່ເບີລາວໄດ້ ເຮົາຈະຕິດຕໍ່ທາງໃດແມ່ນບໍ່? ຕົວທີສອງຄືຮູບຖ່າຍ. ບາງຄົນທີ່ຝາກປະຫວັດຜ່ານເວັບນີ້ກໍອາດຈະລະເລີຍສິ່ງນີ້ໄປ ຄືວ່າບໍ່ມັກໃສ່ຮູບຖ່າຍຂອງຕົນເອງ ຫຼືອາດຈະເປັນຮູບຖ່າຍເຊລຟີ ຖ່າຍປະເພດມີຫຼາຍຄົນເນາະ ທັງໆທີ່ປະຫວັດໂຕນັ້ນແມ່ນເປັນປະຫວັດສ່ວນໂຕຂອງຕົວເອງ ແລ້ວກະຮູບຖ່າຍທີ່ບໍ່ເຫັນໜ້າຊັດເຈນ ຈົນສ່ວນໃຫຍ່ບາງຄັ້ງກໍບໍ່ໃສ່ຮູບເລີຍ. ການຖ່າຍຮູບນີ້ລົງເວັບນີ້ອາດຈະບໍ່ໄດ້ໝາຍຄວາມວ່າຕ້ອງເປັນຖ່າຍຮູບຕິດບັດ ຮູບທີ່ວ່າໃສ່ສູດຈົບດີ ກໍບໍ່ໄດ້ສະເໝີໄປເນາະ, ຂໍທີ່ເປັນຊຸດທີ່ຮຽບຮ້ອຍທຳມະດາ ແລະ ເຫັນໜ້າຊັດເຈນກໍພໍແລ້ວ. ຕົວທີສາມຄື ຄວນກັບມາແກ້ໄຂຂໍ້ມູນ. ໂຕນີ້ນີ້ສຳຄັນເລີຍເນາະ, ບາງຄັ້ງເວລາເຮົາຝາກປະຫວັດແລ້ວ ຂໍ້ມູນເຮົາບໍ່ຄົບຖ້ວນ, ຜູ້ທີ່ຄັດກອງຊີວີນີ້ ເພິ່ນອາດຈະສົ່ງຂໍ້ມູນກັບໄປຫາທາງເຮົາ ໂດຍທີ່ຈະບອກວ່າຂໍ້ມູນຂອງເຮົານີ້ຍັງບໍ່ຄົບຖ້ວນໃດ ຄວນຕື່ມໃສ່ໃຫ້ມັນເຕັມ. ແລະ ຖ້າຫາກເຫັນຂໍ້ຄວາມແບບນີ້ແລ້ວເນາະ ເປັນໂອກາດດີເນາະ ເພາະວ່າເຮົານີ້ຈະໄດ້ໄປແກ້ໄຂຂໍ້ມູນຂອງເຮົາຕື່ມ ຫຼືວ່າເພີ່ມເຕີມຂໍ້ມູນຂອງເຮົາໃຫ້ຄົບຖ້ວນຕື່ມ. ຕົວທີສີ່ຈະເປັນຄວນຕິດຕາມເວັບເປັນປະຈຳ. ຖ້າໃຜທີ່ສະໝັກແລ້ວບໍ່ເຂົ້າເບິ່ງເລີຍນີ້ ເຮົາກໍຈະບໍ່ສາມາດຮູ້ໄດ້ວ່າ ເອົ້າ ແລ້ວບໍລິສັດນີ້ຈະອັບຮູບບໍ່ ຫຼືວ່າທາງເວັບໄຊຈະອັບຮູບຊີວີຂອງເຮົາບໍ່. ໂຕນີ້ເນາະ ຖ້າເຮົາບໍ່ເຂົ້າເບິ່ງ ມັນຈະບໍ່ມີການແຈ້ງເຕືອນ ຫຼືວ່າຄວນຈະເຂົ້າເບິ່ງເມວ. ຖ້າຫາກບໍລິສັດເນາະ ຕອບຮັບຂອງເຮົາມາ ເພິ່ນອາດຈະສົ່ງກັບທາງເມວເຮົາກໍເປັນໄດ້ ເພື່ອບໍ່ເປັນ ການພາດໂອກາດທີ່ຈະໄດ້ວຽກເນາະ ຫຼືວ່າພາດໂອກາດທີ່ບໍລິສັດຈະຕອບຮັບ. ເຮົາຄວນຈະຕິດຕາມເວັບເປັນປະຈຳ ຫຼືວ່າອີເມວເປັນປະຈຳ. ແຕ່ຢາກຝາກອີກເວັບໜຶ່ງເນາະ ເຊິ່ງເປັນເວັບໃນເຄືອຂອງ108 Job ນັ້ນເອງ, ເປັນເວັບໄຊ ແລະ ແອັບສຳລັບວຽກໄລຍະສັ້ນ, ວຽກເສີມ, ວຽກທີ່ເຮັດເປັນບາງຄັ້ງຄາວ, ເຕັມ ແລະ ບໍ່ເຕັມເວລາ. ບາງຄັ້ງເນາະ ເຮົາອາດຈະມີຮຽນ ແຕ່ວ່າຍັງຢາກເຮັດວຽກເສີມຢູ່, ໂຕນີ້ເນາະ ເປັນຕອບໂຈດຂອງເຮົາເລີຍ, ເຊິ່ງຊື່ຂອງເພິ່ນກໍຄືວ່າ ຈັອບຈິບຈິບ. ເຊິ່ງເວັບນີ້ແມ່ນ jobjibjib.la ຄື jobjibjib.la. ຝາກສຳລັບໃຜທີ່ສົນໃຈເນາະ ສາມາດຝາກປະຫວັດໄດ້ງ່າຍໆເລີຍ, ລອງເຂົ້າໄປຝາກປະຫວັດນຳທາງເພິ່ນໄດ້ເດີ້. ຈາກທີ່ກ່າວມາຂ້າງເທິງເນາະ ເປັນພຽງສ່ວນໜຶ່ງບາງຄັ້ງຄາວເທົ່ານັ້ນ, ເພິ່ນອາດຈະມີຫຼາຍຢ່າງເນາະ ທີ່ບໍລິສັດ ຫຼືວ່າຜູ້ຄັດກອງຊີວີນີ້ ເພິ່ນໃຊ້ເຫດຜົນໃນການຕັດສິນໃຈເລືອກອັບຮູບຂອງເຮົາ. ຂອບໃຈຜູ້ຟັງທີ່ຢູ່ນຳກັນຕັ້ງແຕ່ຕົ້ນຈົນຈົບລາຍການ. ສາມາດຕິດຕາມຟັງລາຍການ Newbie ກັບ ສຸຈິນາ ພູມສະຫວັນ ໄດ້ທີ່ 108 MHz Podcast ທຸກໆວັນອັງຄານ ຫຼືວ່າເຂົ້າໄປເວັບໄຊກັບເຟສບຸກຂອງພວກເຮົາໄດ້ຄື 108.jobs ແລະ ມື້ນີ້ ຈີນາຂໍໂຕລາໄປກ່ອນ. ເຈີກັນວັນອັງຄານເດີ້.